າຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເດີພີ່ນ້ອງເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລ ພີ່ນ້ອງ. ມື້ນີ້ອາດຈະສຽງແບບວ່າບໍ່ເບົາແດ່ເນາະ ເພາະວ່າສາວໄທເອງກໍຍັງແບບຫູອື້ ແລ້ວກໍເປັນຫວັດແດ່ນະພີ່ນ້ອງ ເຈັບຄໍຢູ່ໜ້ອຍໜຶ່ງເນາະ. ຫາກະຟື້ນຈາກການເປັນໄຂ້ພີ່ນ້ອງ ເປັນໄຂ້ຫວັດ ເປັນໄຂ້ຄໍແດງເນາະ. ສາວໄທກໍໄດ້ກິນຢາເບິດໄປຫຼາຍເຕີບແຫຼະ ແຕ່ກະມີອາການແຄ່ແບບໄຄຂຶ້ນກວ່າເກົ່າຊື່ໆ ແຕ່ວ່າຍັງບໍ່ຫາຍດີເນາະພີ່ນ້ອງເນາະ. ແລ້ວກະສາວໄທກະໄດ້ເຫັນຄອມເມັນພີ່ໆ FC ເບິດທຸກຄົນທີ່ວ່າຄອມເມັນຢູ່ໃນຄລິບວິດີໂອຕອນທີ່ສາວໄທເອົາລົງ ຕອນທີ່ສາວໄທເປັນໄຂ້ເນາະພີ່ນ້ອງເນາະ. ສາວໄທກະຂໍຂອບມົກຂອບໃຈ ແລ້ວກໍຂອບຄຸນເບິດທຸກຄົນທີ່ວ່າໃຫ້ກຳລັງໃຈ ແລ້ວກໍເບິ່ງຄລິບສາວໄທ ແລ້ວກໍທີ່ສຳຄັນກໍຂອບຄຸນພີ່ໆ ທີ່ແບບເພິ່ນອວຍພອນໃຫ້ສາວໄທ ໃຫ້ສາວໄທດີໄວໆ ເນາະພີ່ນ້ອງເນາະ. ມື້ນີ້ກໍສາວໄທກໍສົດໃສຂຶ້ນແລ້ວ ແລ້ວກໍມາຕຶກປາ ມາຕຶກປາ ຍ້ອນວ່າຊິໄປເຮັດອາຫານໃຫ້ກັບຄົນທີ່ເພິ່ນໄປເທພື້ນເຮືອນໃຫ້ສາວໄທເນາະພີ່ນ້ອງເນາະ. ເຊິ່ງການເຮັດພື້ນເຮືອນນີ້ ສາວໄທຫັ້ນຢາກເຮັດມາຫຼາຍປີແລ້ວພີ່ນ້ອງເອີຍ ເນື່ອງຈາກວ່ານ້ຳຖ້ວມເຮືອນປີໃດກໍປີນັ້ນເນາະ. ແລ້ວກະແຕ່ລະປີຫັ້ນ ຄັນວ່າຝົນຕົກແຮງເນາະ ຫຼືວ່າບໍ່ຕົກແຮງກໍຕາມພີ່ນ້ອງ ມັນກໍຕ້ອງມີມື້ໃດມື້ໜຶ່ງທີ່ວ່າມັນຕົກແຮງໆ ທີ່ສຸດຫັ້ນນະ ນ້ຳມັນຖ້ວມເຂົ້າຮອດໃນເຮືອນນະພີ່ນ້ອງເນາະ ຈົນວ່າເກືອບຮອດເຄິ່ງໜ້າແຂ້ງພຸ້ນແຫຼະພີ່ນ້ອງ. ເພາະວ່ານ້ຳ ແຕ່ວ່າມັນກໍບໍ່ໄດ້ຖ້ວມດົນດອກ ແຕ່ວ່າມັນກໍສ້າງຄວາມເສຍຫາຍ ມັນເຮັດໃຫ້ພື້ນເປິເປື້ອນ ເຮັດໃຫ້ການຢູ່ອາໄສມັນຍາກນະພີ່ນ້ອງເນາະ. ໄປມາມັນກໍພະລາດ ພື້ນກະ ຍ່າງອອກແຕ່ເຮືອນມານີ້ ມັນມີໄຄໃນພື້ນນ້ຳ ເພາະວ່ານ້ຳຫາມັນຊຶມແຕ່ລຸ່ມຂຶ້ນມາຫາເທິງ ແລ້ວມັນເຮັດໃຫ້ນ້ຳຫາມັນໄຫຼຊ້າເນາະ ມັນກໍເລີຍຂັງຢູ່ໃນຫັ້ນ ເປັນເວລາ 1 ຫາ 2 ຊົ່ວໂມງຕໍ່ແບບ ຕໍ່ມື້ທີ່ມັນຕົກຫັ້ນນະ. ຄັນສົມມຸດວ່າມື້ໃດທີ່ວ່າມີພາຍຸເຂົ້າມາ ແລ້ວກະຝົນຕົກແບບສອງສາມມື້ລຽນຕິດກັນນີ້ນະພີ່ນ້ອງ ຢູ່ລຸ່ມຕາລ່າງສາວໄທຄືແບບຍ່າງບໍ່ໄດ້ ແລ້ວກະຢູ່ບໍ່ໄດ້ເລີຍ. ສາວໄທຕ້ອງໄດ້ນອນຢູ່ເທິງເຮືອນເນາະ ເພາະວ່າເຮືອນສາວໄທເອງກະເປັນເຮືອນສອງຊັ້ນ ແຕ່ວ່າບໍ່ໄດ້ເປັນເຮືອນປູນດອກພີ່ນ້ອງ ເຮືອນປູນແຄ່ທາງລຸ່ມຊື່ໆ ທາງເທິງນີ້ກະຈະເປັນເຮືອນໄມ້ທຳມະດາ ຄືຖຽງສາວໄທນີ້ແຫຼະພີ່ນ້ອງ. ສາວໄທກໍເລີຍຕັດສິນໃຈເນາະ ເຮັດວຽກເຮັດງານ ແລ້ວກໍໂຮມເງິນມາອອກຊ່ອຍແມ່ສາວໄທເນາະ ໃນການເຮັດເທພື້ນເຮືອນຄັ້ງນີ້ພີ່ນ້ອງເອີຍ. ເຊິ່ງເຮົາກໍບໍ່ໄດ້ຈ້າງໃຜດອກພີ່ນ້ອງ ບ່າວສຸກບັນນາເອງເພິ່ນກໍມີອາຊີບຕິດໂຕມາ ກໍຄືເພິ່ນມາເປັນກຳມະກອນຢູ່ເຮືອນເນາະພີ່ນ້ອງເນາະ. ເພິ່ນກໍເທພື້ນເຮືອນ ເພິ່ນກໍເປັນຫົວໜ້າກໍ່ສ້າງ ເປັນຫົວໜ້າໂຕເອງນີ້ແຫຼະ ເປັນຫົວໜ້າເຈົ້າຂອງນີ້ແຫຼະເນາະພີ່ນ້ອງເນາະ. ເພາະວ່າເພິ່ນເຄີຍເຮັດວຽກພວກນີ້ມາ ເພິ່ນກະຕິດແບບນັ້ນມາເລີຍ ແລ້ວກະເປັນອາຊີບຕິດໂຕເພິ່ນເລີຍເນາະພີ່ນ້ອງເນາະ. ເຮົາກະສະດວກສະບາຍແນວໜຶ່ງ ຍ້ອນວ່າເຮົາຫັ້ນບໍ່ໄດ້ຈ້າງຄົນອື່ນຄົນໄກເນາະ ຫາຄົນໃກ້ໆ ຫຼືວ່າຫາໝູ່ບ່າວສຸກບັນນາ ແລ້ວກະບ່າວສຸກບັນນານັ້ນແຫຼະມາເຮັດນຳກັນເນາະພີ່ນ້ອງເນາະ ມາເທຊ່ອຍ ແລ້ວກະເປັນການຕອບແທນພວກເພິ່ນ. ເຮົາກະບໍ່ໄດ້ແມ່ນວ່າມີເງິນຫຼວງເງິນຫຼາຍດອກ ເຮົາກະມາເຮັດຢູ່ຄົວກິນໃຫ້ເພິ່ນ ແລ້ວກະມາເອົາປາຢູ່ນາເນາະ ມາຕຶກປາຢູ່ນາ ເພິ່ນກະຍັງຕຶກຢູ່ ຢູ່ລຸ່ມ. ດຽວເຮົາມາເບິ່ງນຳກັນເນາະວ່າໄດ້ປາຫຼາຍຫຼືບໍ່ ແລ້ວກະສາວໄທຊິພາພີ່ນ້ອງ FC ເມືອເຮືອນ ເມືອແລ້ວລະຫາເຮົາກະເບິ່ງນຳກັນເນາະວ່າສະພາບເຮືອນສາວໄທເປັນແນວໃດເນາະ. ຊ່ວງໜຶ່ງຫັ້ນສາວໄທຫັ້ນໄດ້ເທແລ້ວໜ້າບ້ານນະເຄິ່ງໜຶ່ງນະພີ່ນ້ອງເນາະ ເຄິ່ງໜຶ່ງ ແລ້ວບັດນີ້ຫາເງິນເຮົາມັນບໍ່ພໍ ເຮົາກໍເລີຍຢຸດສາກ່ອນ ແລ້ວກະເຮັດວຽກ ແລ້ວກະໂຮມເງິນໂຮມຄຳໄດ້ອີກ ແລ້ວເຮົາກະເຮັດອີກເນາະພີ່ນ້ອງເນາະ ເຮັດໄປເທື່ອລະເລັກເທື່ອລະໜ້ອຍຫັ້ນແຫຼະ. ຄັນຊິເຮັດບາດດຽວ ສາວໄທເອງກະຍັງບໍ່ທັນມີຂະໜາດນັ້ນນະພີ່ນ້ອງເນາະ. ເຮົາກະເພິ່ງພາອາໄສຕົວເອງໄປນີ້ແຫຼະເນາະ. ຍ້ອນແນວນັ້ນແຫຼະພີ່ນ້ອງ ສາວໄທເອງເປັນໄຂ້ຈຶ່ງຢຸດບໍ່ໄດ້ນະພີ່ນ້ອງເນາະ. ສອງສາມມື້ຫຼັງມານີ້ ສາວໄທບໍ່ໄດ້ລົງຄລິບນີ້ ສອງສາມມື້ໜ້ານີ້ ສາວໄທບໍ່ໄດ້ລົງຄລິບ ຍ້ອນວ່າສາວໄທຫັ້ນແບບເວົ້າບໍ່ໄດ້ເລີຍທຸກຄົນເອີຍ ເວົ້າແບບເວົ້າບໍ່ອອກສຽງເລີຍ ມັນຄາຢູ່ໃນຄໍນີ້ ເຈັບຄໍ ແຕ່ເຈັບແທ້ເຈັບວ່າ ກໍເລີຍເວົ້າບໍ່ໄດ້. ເປັນແນວໃດກະອົດຟັງເນາະພີ່ນ້ອງ ອາດຈະເມື່ອຍໜ້ອຍໜຶ່ງ ຄົນຟັງອາດຈະເມື່ອຍ ແຕ່ສາວໄທແຮງເມື່ອຍພີ່ນ້ອງ ເວົ້າເພື່ອຊິອອກສຽງອອກມາເນາະ. ກະເປີດສຽງຈ້ຳໆເດີພີ່ນ້ອງເດີ. ມື້ນີ້ກໍສົດໃສຂຶ້ນມາແດ່ໜ້ອຍໜຶ່ງເນາະ. ໄປ ດຽວສາວໄທຊິພາໄປເບິ່ງບັນຍາກາດຢູ່ນາ. ມື້ນີ້ກໍຊິລົມໆແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ກໍຊິໄດ້ຍິນແດ່ບໍ່ໄດ້ຍິນແດ່ແຫຼະສຽງກະ ເພາະວ່າໄມທີ່ເໜັບໃສ່ນີ້ນະ ພີ່ນ້ອງ FC ຝາກມາ. ສ ສາວໄທໃຊ້ຈົນມັນຕາຍເນາະພີ່ນ້ອງເນາະ. ແນວໃດກໍສະປອນເຊີສະປອນໃຈ ຜູ້ໃດທີ່ວ່າຢາກຝາກມາກໍຝາກມາໃຫ້ສາວໄທແດ່ເນາະພີ່ນ້ອງເນາະ ພໍໄດ້ເຮັດຢູທູບ ເວົ້າຢອກເນາະພີ່ນ້ອງເນາະ. ຄັນຝາກມາກໍເອົາອີ່ຫຼີ. ໄປພີ່ນ້ອງ ໄປເບິ່ງນຳກັນເນາະ ພາບບັນຍາກາດຢູ່ນາ ຍາມແລ້ງ ຍາມໜາວຂອງເຮົາຊິເປັນແນວໃດເນາະ. ໄປ ກະຊິລົມໆ ພີ່ນ້ອງເອີຍ ຊິລົມໆ ແດດຢູ່ ອົບອຸ່ນນຳແດດນີ້ແຫຼະ. ຄັນບໍ່ມີແດດກໍຄືຊິແບບໜາວແຮງ ຄືຊິສະບັ້ນກວ່ານີ້. ສາວໄທກໍຍັງບໍ່ທັນໄດ້ເຊົາເປັນຫວັດເທື່ອເນາະພີ່ນ້ອງເນາະ. ຍັງຄັດຈົມູກຢູ່ ແລ້ວກໍເຈັບຄໍໜ້ອຍໜຶ່ງເນາະພີ່ນ້ອງ ແລ້ວກໍໄອນິດໜຶ່ງ. ແມ່ສາວໄທຫາລ້ຽງໝາຫຼາຍໆ ພີ່ນ້ອງເອີຍ ຫຼາຍອີ່ຫຼີໃດ໋. ຈັກໂຕ 10 ປາຍໂຕພຸ້ນແຫຼະ. ໝາສາວໄທອອກລູກຢູ່ເຮືອນກະປະມານແປດໂຕ ເຈັດໂຕພີ່ນ້ອງ ເຈັດໂຕ. ແລ້ວກະທັງໝົດເຈັດໂຕນັ້ນກະເອົາໃຫ້ຄົນແດ່ສອງສາມໂຕ ແລ້ວກະເຫຼືອຫັ້ນກະເອົາມາໄວ້ຢູ່ນາເບິດເລີຍເນາະພີ່ນ້ອງເນາະ. ຄັນວ່າຊິເອົາໄປໃຫ້ຄົນອື່ນເບິດກະ ມັນໃຫຍ່ແດ່ແຫຼະນະພີ່ນ້ອງ. ແລ້ວກະເຮົາກະລ້ຽງເອງກັບມື ແລະມັນກະເກີດຢູ່ໃນເຮືອນເຮົາເນາະ ເຮົາກະຮູ້ສຶກຄິດຮອດມັນ ມີຄວາມຜູກພັນກັບໝານະພີ່ນ້ອງ ກໍເລີຍບໍ່ຢາກໃຫ້ຄົນອື່ນເນາະ ກໍເລີຍເອົາມາປະໄວ້ຢູ່ນາ. ເອົາປະໄວ້ຢູ່ເຮືອນກະແມ່ມັນນັ້ນ ສາວໄທກະເອົາອອກໄປຈາກເຮືອນແລ້ວ. ທີ່ຈິງຫາກຜູກພັນ ແລ້ວກໍບໍ່ຢາກເອົາອອກໄປເນາະພີ່ນ້ອງ ແຕ່ວ່າສາເຫດທີ່ເອົາອອກໄປກໍຍ້ອນວ່າໝາສາວໄທນະກັດຂາເຂົາເນາະ ສາວໄທກໍເລີຍເອົາອອກໄປເລີຍ. ບໍ່ຊັ້ນກັດກໍບໍ່ແມ່ນກັດຜູ້ໜຶ່ງຜູ້ດຽວ ກັດສອງຄົນພຸ້ນເດ້ພີ່ນ້ອງ. ມື້ນີ້ກັດຜູ້ນີ້ ອີກມື້ໜຶ່ງກໍມາກັດຜູ້ໜຶ່ງອີກກາງຄືນ. ປາດ ສາວໄທລະວ່າບໍ່ໄຫວແລ້ວ ຈົນວ່າມັນໄປກັດເດັກນ້ອຍ. ບໍ່ແມ່ນຢ້ານວ່າເສຍເງິນຢ່າງດຽວດອກພີ່ນ້ອງ ແຕ່ວ່າມັນເສຍເພື່ອນບ້ານເນາະ. ຄົນໃກ້ກັນ ໝາມັນໄປກັດຄົນໃກ້ກັນ ມັນແຮ່ງຮູ້ສຶກບໍ່ດີໃນໃຈນະພີ່ນ້ອງ. ແລ້ວກໍຄັນສົມມຸດວ່າໄປຖືກກັດລູກເຂົາຊະ ເຮົາແຮ່ງໄປໂທດຕື່ມ ເຮົາແຮ່ງຜິດເນາະພີ່ນ້ອງເນາະ. ເພາະສະນັ້ນແລ້ວກໍເອົາອອກໄປ ໃຫ້ເພິ່ນໄປຢູ່ແບບຊັ້ນຊະ ເອົາໃຫ້ຄົນອື່ນຫັ້ນນະ ຄົນອື່ນທີ່ແບບຄວບຄຸມມັນໄດ້ຫັ້ນນະພີ່ນ້ອງ. ກໍຊິມີປະມານນີ້ພີ່ນ້ອງເນາະ ເຫດຜົນທີ່ເອົາອອກໄປ. ໄຮ່ຢູ່ນາກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ນີ້ເພິ່ນຊິເຮັດຄອກໄກ່ເນາະ ອັນນີ້ເນາະ ເພິ່ນຊິເຮັດຄອກໄກ່ ໄກ່ເພິ່ນລ້ຽງຫຼາຍພີ່ນ້ອງເອີຍ. ຢູ່ນາ ຢູ່ໄຮ່ຢູ່ນາກະມີແຕ່ແບບຊີ້ແຫຼະ ບໍ່ລ້ຽງເປັດລ້ຽງໄກ່ກະບໍ່ຮູ້ວ່າຊິເຮັດຫຍັງເນາະ. ມີບ່ອນລ້ຽງແລ້ວກະລ້ຽງ ປູກຜັກຫັກໜໍ່ກິນພີ່ນ້ອງເອີຍ. ໜໍ່ໄມ້ນີ້ກໍອອກຄູ່ປີເບິດປີນະພີ່ນ້ອງເອີຍ. ເບິດປີໄດ້ກິນໜໍ່ໄມ້ເນາະ. ແໜງສ່ວນຫຼາຍກະເອົາແໜງມາກິນ ໜໍ່ບໍ່ຄ່ອຍອອກເນາະ ເພາະວ່າບໍ່ແມ່ນຍາມຝົນພີ່ນ້ອງ. ເພິ່ນກະຫົດແບບຊີ້ເລີຍ ເອົານ້ຳເປັ່ງໃສ່ເລີຍ ໃຫ້ມັນຊຸ່ມຕະຫຼອດເນາະ. ເປັດໄກ່ຊ່ວງນີ້ເພິ່ນກະປ່ອຍ ເພາະວ່າບໍ່ໄດ້ດຳໄຮ່ດຳນາ ເປັນຊ່ວງຍາມແລ້ງພີ່ນ້ອງເອີຍ. ໝູໝາກາໄກ່ ຂົນຟືນມາໄວ້ ມາໄວ້ອັນດັງຍາມໜາວເນາະ. ຕອນເຊົ້າໆມາເພິ່ນກະດັງໄຟ ແລ້ວກະຜິງໄຟ ກະຈີ່ເຂົ້າຈີ່ກິນພີ່ນ້ອງເອີຍ. ກໍໜໍ່ໄມ້ຫັ້ນຫຼາຍໆ ກໍແທ້ໆ ໄດ້ກິນຍ້ອນເພິ່ນນີ້ແຫຼະພີ່ນ້ອງເອີຍ. ຢູ່ໄຮ່ຢູ່ນາບໍ່ໄດ້ຢູ່ລ້າໆເນາະ ເພິ່ນກໍໄດ້ ຫຼາຍອັນພັນຢ່າງຢາກເຮັດ. ຄົນມາຫາກົບຫາຂຽດຢູ່ພີ້ກໍຫຼາຍພີ່ນ້ອງ ເພາະວ່ານາສາວໄທ ຖຽງສາວໄທນີ້ມັນກະຕິດກັບຫ້ອງນະພີ່ນ້ອງເນາະ ຫ້ວຍຫ້ອງ. ຫຼາຍໆຄົນທີ່ເບິ່ງຄລິບສາວໄທກະໜ້າຈະຮູ້ແລ້ວເນາະວ່າ ນາສາວໄທຕິດຫ້ອງ. ຄັນວ່າຢາກກິນກະປູກະຄັນດຸຂຸດພີ່ນ້ອງເອີຍ ເລິກໆ. ຄັນວ່າຢາກກິນປູກິນປາ ຄະແນມບໍ່ໜາວກະລົງໜອງກະໄດ້ກິນພີ່ນ້ອງເອີຍ. ເພິ່ນກະປູກຜັກປູກຫຍ້າໄວ້ຫຼາຍຢ່າງຫຼາຍຊະນິດເນາະພີ່ນ້ອງ ຢູ່ສວນເພິ່ນພຸ້ນແຫຼະ. ໂອ້ໂຫ ຄລິບກ່ອນໆ ສາວໄທກະຖ່າຍໃຫ້ເບິ່ງແລ້ວເນາະ. ມື້ນີ້ເຮົາກະມາເບິ່ງຢູ່ ມາຫຼິ້ນຢູ່ຖຽງນີ້ແຫຼະພີ່ນ້ອງ. ອຸ້ຍ ດອກຄູນອິນເດຍເພິ່ນກະມີເດີນີ້ ກຳລັງອອກດອກເລີຍ ແຕ່ວ່າຍັງບໍ່ທັນໄດ້ບານ. ໂອ້ ຄົນມາຫາຂຽດພີ່ນ້ອງ ຂຽດຫຼາຍໆ ຂຽດນ້ອຍ ຂຽດນ້ອຍໄວ້ອອມໄວ້ກິນເດ້ພີ່ນ້ອງ. ນີ້ ອັນນີ້ເຂົາເອີ້ນວ່າດອກຄູນອິນເດຍເນາະ ຍັງບໍ່ທັນໄດ້ບານ. ດອກເພິ່ນຫັ້ນຄື ຄືກັບດອກດາວເຮືອງ ດອກດາວເຮືອງພັນໄທເລີຍ. ຫຼັງຈາກທີ່ສາວໄທກັບມາແຕ່ນາ ພີ່ນ້ອງເອີຍ ພໍດີເພິ່ນເຮັດແລ້ວເບິດເນາະ ບ່າວສຸກປັນນາກະ ຕອນນີ້ເພິ່ນກໍໄປຊື້ອຸປະກອນເນາະ ຊິມາເຮັດເຮືອນຄົວຕໍ່. ແຕ່ວ່າມື້ນີ້ກໍພັກຜ່ອນກ່ອນ ຍັງບໍ່ທັນໄດ້ເຮັດດອກພີ່ນ້ອງ ເຮັດສ່ຳນີ້ໄປກ່ອນເນາະ. ແນວໃດກໍສ່ຳນີ້ກໍດີແລ້ວພີ່ນ້ອງ ທາງອອກຈາກເຮືອນ ບໍ່ຊັ້ນກໍຂີ້ຕົມປະເລະໄປປາດເນາະ ພະລາດພ້ອມພີ່ນ້ອງເອີຍ. ເຮັດສ່ຳນີ້ນະ ເພື່ອຄວາມສະດວກສະບາຍ ໄດ້ບໍ່ຫຼາຍເຮົາກໍເອົາ ອັນໃດໜຶ່ງເຮົາກໍເອົາເນາະພີ່ນ້ອງ. ນີ້ເດ້ ເພື່ອຄວາມສະດວກສະບາຍ ມາແຕ່ນາພໍດີ ຊິໄປເຮັດຢູ່ເຮັດກິນໃຫ້ຈຸເພິ່ນຈັກໜ້ອຍ. ເພິ່ນກໍມາເຮັດກັບໝູ່ເພິ່ນ. ພື້ນໂຕນີ້ກໍເຮັດຕັ້ງແຕ່ສອງສາມມື້ຫຼັງພຸ້ນເດີພີ່ນ້ອງ ສາວໄທບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າບໍ່ຄ່ອຍມີເວລາປານໃດ ຕັດຄລິບລົງ ຫາກະເຊົາໄຂ້ພີ່ນ້ອງ ເຊົາໄຂ້ແລ້ວກໍມາເປັນໄອ ໄອອອກເລືອດ ເລືອດກໍອອກທາງຮູດັງແດ່ ອອກທາງປາກແດ່ເນາະ ກໍຢ້ານພີ່ນ້ອງ ຢ້ານເປັນແນວອື່ນ ສາວໄທກໍໄດ້ ກະຊ່ວງນີ້ພັກຜ່ອນໄປກ່ອນເນາະ ຖ່າຍຄລິບໄປນຳໜ້ອຍໜຶ່ງ. ບັນຍາກາດມື້ນີ້ກໍ ໂອ້ ບໍ່ໄດ້ໜາວເດີພີ່ນ້ອງເດີ ນີ້ເດ້ 2-3 ໂມງມາກໍບໍ່ໄດ້ໜາວແລ້ວ ຮ້ອນແລ້ວບັດນີ້ ອາກາດເລີ່ມຮ້ອນແລ້ວຢູ່ປະເທດລາວ. ເນາະພີ່ນ້ອງ ສຳລັບຄລິບນີ້ສາວໄທກໍພາມາເບິ່ງສ່ຳນີ້ກ່ອນ ດຽວສາວໄທຊິຂໍໂຕໄປເຮັດຢູ່ເຮັດກິນໃຫ້ບ່າວສຸກບັນນາກ່ອນນະພີ່ນ້ອງເນາະ. ມື້ໜ້າເຮົາມາພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ສາວໄທຂໍໂຕລາໄປກ່ອນ ບາຍບາຍ.